ອັນນີ້ມືສອງບໍ່ ມືໜຶ່ງ? ມືສອງ. ມືສອງ ຊື້ເທົ່າໃດລະ ຄັນໜຶ່ງນີ້? ປະມານ ພາສາກະໂດເຮົາເອີ້ນ ໂອ້ ອັນນີ້ຈະເປັນຈຸດທີ່ເຂົາເຈົ້າເອົາໄວ້ໝໍ້ ເອົາໄວ້ຖ້ວຍ ຖ້າພາສາເຮົາເອີ້ນວ່າ ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ຍິນດີຕ້ອນຮັບທີ່ພີ່ນ້ອງເຂົ້າມາຕິດຕາມຮັບຊົມໃຫ້ກຳລັງໃຈແກ່ບ່າວເຕີມຄົນດອຍນະ. ກະສຳລັບ EP ນີ້ກະຈະເປັນ EP ທີ່ເຮົາເລາະຊົນນະບົດຫວຽດນາມທີ່ໃກ້ຊາຍແດນລາວນະທຸກຄົນ, ແຕ່ຈະເປັນກຸ່ມຊົນເຜົ່າກະໂດນະ. ແຕ່ກ່ອນທີ່ພີ່ນ້ອງຮັບຊົມ ຮັບເບິ່ງຄລິບວິດີໂອນີ້ ກະຢ່າລືມກົດໄລ ກົດແຊ ແລະ ກົດຕິດຕາມເປັນກຳລັງໃຈແດ່ເດີ. ເອົາ ທຸກຄົນ ໄປເບິ່ງໄປຊົມນຳກັນເລີຍ. ມື້ນີ້ເຮົາມີໂອກາດທີ່ຈະອອກໄປຫວຽດນາມແດ່ຈັກໜ່ອຍ. ເຮົາຢາກໄປຝາກໄປຕ້ອນບັນຍາກາດຍາມແລງໆ ທີ່ເຂດຊົນນະບົດຫວຽດນາມໃນກາງພູເຂົາ ຫຼືວ່າບົນເຂົານະທຸກຄົນ. ເພາະວ່າອັນນີ້ຈະເປັນພູເຂົາທີ່ຊາວບ້ານເຂົາເຈົ້າທຳໄຮ່ທຳສວນນະ. ກະບາງຄົນກໍໄປທຳຮອດຍອດພູພຸ້ນເດ້. ຢູ່ນີ້ເຂົາເຈົ້າຈະເຮັດໄຮ່ຄືກັນນະ, ເຂົາເຈົ້າຈະບໍ່ມີນາ ເພາະວ່າບໍ່ມີດິນພຽງເດີທຸກຄົນ. ແຕ່ວ່າເຂົາເຈົ້າຈະເຮັດເປັນສອງປະເພດ ຄືໄຮ່ເຂົ້າກັບໄຮ່ມັນຕົ້ນນະ. ນີ້ ບັນຍາກາດກະເຢັນໆ ຕາເວັນກະໃກ້ຈະລັບຟ້າແລ້ວທຸກຄົນເອີຍ. ນີ້ ຊ້າຍຂວາເຕັມໄປດ້ວຍພູເຂົານະທຸກຄົນ. ນີ້ ນີ້ແຫຼະທຸກຄົນ ບັນຍາກາດເລີຍ. ໂອ້ ເປັນແນວໃດ? ນີ້ມາ ລວຍ Kita ko tong angai kana hale me tai. ເພິ່ນກັບແຕ່ອັນນັ້ນ ຂາຍລົດຈັກເດ້. ນີ້ ລົດຈັກທີ່ເພິ່ນຂາຍ ເພິ່ນວ່າມີຜູ້ຢາກຊື້ແຫຼະ 10 ລ້ານນະ, ແຕ່ວ່າຍັງຖ້າລູກ. ບາງເທື່ອອາດຈະເປັນຄຳປະຕິເສດຂອງຊາວບ້ານ, ແຕ່ວ່າຄົນທີ່ມີສຸພາບກໍປະມານນີ້ແຫຼະທຸກຄົນນະ. ໂອ້ ເປັນລົດຫວຽດນາມເນາະ. ແມ່ນ. ຊື້ມາຈາກຫວຽດນາມບໍ່? ແມ່ນ. ຖ້າຊື້ຫັ້ນຕາມຮ້ານເຂົາເຈົ້າຂາຍ ອັນນັ້ນ ຄັນນີ້ເທົ່າໃດ? ຕົ້ນຮ້ານ. ບໍ່ແມ່ນ ອັນແບບວ່າ ອັນນີ້ມືສອງບໍ່ ມືໜຶ່ງ? ມືສອງ. ມືສອງ ຊື້ເທົ່າໃດລະ ຄັນໜຶ່ງນີ້? ປະມານ ຢູ່ຮ້ານເຂົາຊື້ປະມານ 16 17 ລ້ານ. ໂອ້ 16 17 ລ້ານ ເປັນເງິນກີບບໍ່ ເງິນດົງ? ເງິນກີບ. ເງິນກີບ. ໂອ້ ແຕ່ງຫຼາຍ. ປະມານ 19 18 ລ້ານ. 19 18 ເນາະ, ບໍ່ແມ່ນວ່າ 18 19 19 18 ເນາະ. ໂອ້ ແຕ່ງນີ້ຄັກຂະໜາດເນາະ. ນີ້ຫຍັງລະນີ້? ນ້ຳເຜິ້ງ. ນ້ຳເຜິ້ງ. ຈັກໂລ? 24 ໂລ. ໂລເທົ່າໃດລະຊື້ອັນນີ້? ແສນໜຶ່ງ. ແສນໜຶ່ງ. ໂອ້ ຊື້ຢູ່ໃສນີ້? ຢູ່ບ້ານນາໂຮ. ຢູ່ບ້ານນາໂຮ. ໂອ້ ໃກ້ຂະໜາດເລີຍເນາະ. ໄປຊື້ຢູ່ລາວເນາະ ແລ້ວໄປຂາຍທີ່ຫວຽດນາມ. ອໍ ເອົາ ອັນນີ້ຈະເປັນວິຖີຊີວິດຊາວບ້ານໃນເຂດຊົນນະບົດໄດ໋. ອັນນີ້ກໍເປັນພີ່ນ້ອງຄົນລາວ ແຕ່ວ່າເວລາເພິ່ນໄປຊື້ສິນຄ້ານີ້ ເພິ່ນຈະໄປຂາຍທີ່ປະເທດຫວຽດນາມຄືກັນໄດ໋ນະ. ແຕ່ວ່າຄົນແນວໃນຊົນນະບົດຫວຽດນາມນີ້ ເຂົາເຈົ້າມັກໄປຊື້ເຄື່ອງຂອງອີ່ຫຍັງຕ່າງໆ ກະຢູ່ລາວນະ. ອັນນີ້ໄປຂາຍເລີຍບໍ່? ມື້ອື່ນ. ມື້ອື່ນ. ມື້ອື່ນໄປຂາຍ. ໂອເຄ ໂອເຄ. ອັນນີ້ຈະເປັນວິຖີຊີວິດຊາວບ້ານໃນເຂດຊົນນະບົດ ຫຼືວ່າໃນເຂດນອກ ກໍປະມານນີ້ແຫຼະທຸກຄົນ. ເວລາໄປຊື້ເຄື່ອງຂອງອີ່ຫຍັງຕ່າງໆ ສ່ວນຫຼາຍເຂົາເຈົ້າມັກໄປຂາຍທີ່ປະເທດຫວຽດນາມນີ້ໄດ໋. ໂອ້ ອັນນີ້ຈະເປັນເຮືອນເກົ່າທີ່ເຂົາເຈົ້າມ້າງແລ້ວ ຈະເປັນເຮືອນຄົວເດ້. ອັນນີ້ຈະເປັນເຮືອນໃໝ່. ໂອ້ ຊາວບ້ານເຂົາເຈົ້າບໍ່ຢູ່ເດ້ທຸກຄົນເອີຍ. ໂອ້ ນີ້ ຖ້າຕາມພາສາເຂົາເອີ້ນວ່າໂດຣນ ເຂົາເຈົ້າເອົາໄວ້ນ້ຳອີ່ຫຍັງຕ່າງໆ ປະມານນີ້ແຫຼະທຸກຄົນ. ນີ້ຈະເປັນຈຸດທີ່ເຂົາເຈົ້າເອົາໄວ້ໝໍ້ອີ່ຫຍັງຕ່າງໆ ແລະ ເວລາຝົນຕົກເຂົາເຈົ້າມັກຈະລ້າງຖ້ວຍລ້າງບ່ວງຢູ່ນີ້ເລີຍນະ. ອັນນີ້ຈະເປັນບ່ອນທີ່ເຂົາເຈົ້າເອົານ້ຳ. ໂອ້ ມີສະຫວ່ານເນາະ. ໂອ້ ໂອ້ ບັນຊວນ ເອົາຕະບໍ່ ມາຈັບບໍ່? ບາງຄົນກໍຍັງຢູ່ ບາງຄົນກໍເຂົາເຈົ້າຍັງບໍ່ທັນກັບແຕ່ໄຮ່ເດ້. ຢູ່ເຂດນອກນີ້ເຂົາເຈົ້າມາແຕ່ໄຮ່ກໍປະມານ ບາງຄົນກໍມາຈົນຄ່ຳພຸ້ນແຫຼະທຸກຄົນເອີຍ. ນີ້ ເອົາໄປເບິ່ງບັນຍາກາດຢູ່ເທິງຫັ້ນ ຢູ່ເຮືອນເທິງຫັ້ນ ຢ້ານວ່າມີຊາວບ້ານແລ້ວເຮົາຈະພູດຄຸຍລົມກັນຕາມພາສາຂອງທ້ອງຖິ່ນເຂົານະ. ຈະເປັນເຜົ່າກະໂດນີ້ແຫຼະທຸກຄົນ ແຕ່ວ່າເຜົ່າກະໂດກະມີຢູ່ລາວແດ່ ຢູ່ຫວຽດແດ່ ແຕ່ທຽບເປີເຊັນນີ້ຢູ່ລາວຫຼາຍກວ່າຢູ່ຫວຽດໄດ໋. ນີ້ເສັ້ນທາງຈະໄປຊາຍແດນພຸ້ນເລີຍ. ນີ້ ບາງຫຼັງຄາເຮືອນນີ້ເຂົາເຈົ້າອັດປະຕູໝົດ. ນີ້ ຮູບຊົງເຮືອນຊານຂອງເຂົາເຈົ້າກໍຄ້າຍໆກັບຮູບຊົງທີ່ພີ່ນ້ອງຄົນລາວເຮົານະ. ນີ້ ອັນນີ້ຈະເປັນການປ້ອງກັນນະ ອັນໜຶ່ງກະປ້ອງກັນມົດບໍ່ໃຫ້ຂຶ້ນເຮືອນ ສອງກໍປ້ອງກັນປວກບໍ່ໃຫ້ກັດອັນນັ້ນເສົາເຮືອນນະ. ນີ້ ເຂົາເຈົ້າໃສ່ນ້ຳມັນເຄື່ອງໂຕມັນເກົ່າແຫຼະ ເຂົາເຈົ້າຖອກໃສ່. ນີ້ ໂອ້ ນີ້ຈະເປັນຈານດາວທຽມໃນຊົນນະບົດຫວຽດນາມ ຈະເປັນຈານສີແດງເລີຍທຸກຄົນ. ໂອ້ ເກົ່າຂະໜາດເລີຍ. ນີ້ຈະເປັນເຮືອນຄົວ. ໂອ້ ເຮືອນຄົວນີ້ເຂົາເຈົ້າມຸງຫຍ້າຄາເດ້ ແຕ່ວ່າຫຼັງຄານີ້ກະ ຟາກບາງນີ້ກະມັນໄປລະ ເວລາຝົນຕົກຢ້ານວ່າມັນຮົ່ວແຫຼະທຸກຄົນ ຢູ່ໃນຫັ້ນ ຢ້ານໃຊ້ບໍ່ໄດ້ແຫຼະທຸກຄົນເດ້. ອັນນີ້ຈະເປັນເສັ້ນທາງທີ່ເຂົາເຈົ້າໄປໄຮ່ພຸ້ນ ບາງຄົນກະເຂົາເຈົ້າໄປເຮັດຢູ່ພູພຸ້ນເລີຍນະທຸກຄົນ. ສັດໜ້າຈະມີຫຼາຍເດ້ ຢູ່ແຖວນີ້ແຫຼະທຸກຄົນ. ຖ້າຢູ່ເຂດບ້ານເຮົານີ້ ໜ້າຈະມີຂາແດງເດ້ທຸກຄົນເດ້ ແຕ່ບໍ່ຮູ້ວ່າເຂດເຂົານີ້ຈະມີບໍ່ຂາແດງຫັ້ນ ກໍຍັງບໍ່ຮູ້ເດ້. ໂອ້ ສວນ ອັນນີ້ພາສາເຮົາເອີ້ນວ່າລໍ ຈໍກະດຶກ ຈໍອາຕອງ ຕາມພາສາເຮົາເອີ້ນວ່າໝາກຖົ່ວ ຄືວ່າອາຕອງ ກະດຶກແມ່ນໝາກອຶ. ນີ້ ໂອ້ ອັນນີ້ຕົ້ນອ້ອຍ ພາສາກະໂດເຮົາເອີ້ນ ບາງເຜົ່າຈະເອີ້ນວ່າອາຕາວ ກະໂດກໍເອີ້ນວ່າອາຕາວ. ອັນນີ້ຕົ້ນອ້ອຍ ພາສາກະໂດເຮົາເອີ້ນວ່າອາຕາວນະ. ຫວານອີ່ຫຼີ ນີ້ອາຕາວກະຣອດ. ໂອ້ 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 ກຳລັງເຮັດກິນເນາະ. ມາຕະ ຕະຈາ ຕະຈາ. ໂອ້ ມີອາຫານກິນຢູ່ບໍ່? ມີກົວ ຈາ ມີຕົ້ມ. ຄົງເກາະກັນເຮີ. ພາສາຢວນອັນនោះ ເອົາມາຫັ້ນ ເອົາມາຫັ້ນ ເຮົາໄປ Không biết à? Người Việt Nam không biếtภาษาຫວຽດນາມຮະ? ໂອ້ ອີຫຍັງນີ້? ເອົາມາຕຳອີກກວ່າເກ ປ້ອງເຖິກມາ ປ້ອງເຖິກມາ. ໂອ້ ຍັງຕົ້ມນ້ຳເປົ່າເນາະ. Nấu nước không ເນາະ. ນີ້ລູກມາເພິ່ນນີ້ ຊື່ຈັ່ງໃດລະນີ້? Tên gì? ພຸດ. ຢ່າງຄືຊື່ຄົນລາວເນາະ. ງ່າຍປານເນາະ. Mẹ kể Y Phút. Sẽ làm mẹ kể mày? Mùi. Mùi. Con cắn. Con. Tao mà gặp cái gì mày phọ? Giờ chọt trò. Giờ. Tao màไปໄດ້ໄໝ ຕາມາ? ອໍ ກໍໂອເຄ. ອັນນີ້ເຮົາກຳລັງເວົ້າລົມກັນກັບຊາວບ້ານເພິ່ນ ວ່າເຮົາຖາມມັນ ເຂົາເຈົ້າວ່າ ເພາະວ່າຊ່ວງນີ້ຢູ່ເຂດນີ້ກະ ເຂົາເຈົ້າເປັນຊ່ວງທີ່ເຂົາເຈົ້າສັກເຂົ້າຄືກັນເດ້ທຸກຄົນ. ຖ້າອັນນັ້ນ ນາງງາຍຍານໂດລະໄງເຈາະຕື້ເລີຍ ລະໄງເຈາະ ເຂົາເຈົ້າບໍ່ໄດ້ສັກ ແຕ່ວ່າເຂົາເຈົ້າປູກນະ ເຂົາເອົາສຽມປູກແຫຼະທຸກຄົນ. ສັກນີ້ພາສາເອີ້ນວ່າເຈາະ ແຕ່ວ່າປູກນີ້ພາສາເຮົາເອີ້ນວ່າເຈາະນະ. ເຮົາຈະເອົາສຽມແຫຼະທຸກຄົນເອີຍ. ຕາມທີ່ພີ່ນ້ອງເຄີຍເຫັນເຮົາອັບເດດພາບບັນຍາກາດນະ ເຮົາບໍ່ຮູ້ວ່າເຂດອື່ນ ເຮົາກໍເຄີຍເຫັນຢູ່ ເຂົາເຈົ້າກໍຍັງສັກຢູ່ ແຕ່ເຮົາກໍ ເຮົາປູກງ່າຍກວ່າສັກອີກເດ້. ນີ້ຈະເປັນເຮືອນຂອງເພິ່ນນະ. ຍາມຕອນແລງ ໝູ່ບ້ານໃນຊົນນະບົດ ຫຼືວ່າໝູ່ບ້ານທີ່ຕັ້ງໃນກາງພູນະ ເຮົາຈະໄດ້ຍິນສຽງນົກ ສຽງທຳມະຊາດນະທຸກຄົນນະ. ນີ້ ພຸ້ນຈະເປັນຫ້ອງນ້ຳ ຫ້ອງນ້ຳຂອງຄົນໃນເຂດຊົນນະບົດແຫຼະທຸກຄົນເອີຍ. ມັນຕ່າງຈາກຫ້ອງນ້ຳໃນອັນນັ້ນ ຄົນໃນເມືອງໃດ໋. ນີ້ ເວລາເຂົາເຈົ້າເຮັດໄຮ່ເຮັດສວນກໍຄືແບບວ່າ ຢູ່ໃນເຂດນີ້ມັນຄ້າຍກັບເຂດບ້ານເຮົາຄືກັນ. ເຂົາເຈົ້າເຮັດກະ ປີນີ້ເຂົາເຈົ້າຖາງຈຸດນີ້ ປີໜ້າເຂົາເຈົ້າຈະຖາງຈຸດອື່ນອີກນະ. ແບບວ່າເຂົາເຈົ້າບໍ່ໄດ້ເຮັດແບບວ່າບ່ອນດຽວ ເຂົາເຈົ້າຖາງໄປເລີຍພຸ້ນນະ. ເພາະຍ້ອນວ່າເຂົາເຈົ້າເຮັດແບບນັ້ນ ຖ້າເຂົາເຈົ້າເຮັດບ່ອນດຽວຕະຫຼອດນະ ຈຸດດຽວຕະຫຼອດ ໄຮ່ດຽວຕະຫຼອດ ເຂົ້າມັນບໍ່ງາມນະ ເຂົ້າມັນບໍ່ງາມ ມັນບໍ່ດີ ກໍເລີຍກໍຕ້ອງໄປຕະຫຼອດ ໄປຕະຫຼອດແຫຼະ. ປະມານ 2-3 ປີ ເຂົາເຈົ້າມາກັບຄືນເຮັດນະ ເຮັດໃໝ່ນະ ເຮັດອີກ. ໂອ້ ເຂົາເຈົ້າຕັ້ງຕາມກຸ່ມ ຕາມກຸ່ມ ກຸ່ມອັນນັ້ນຈະເປັນເຊື້ອສາຍດຽວກັນ ແລະ ກຸ່ມອັນນີ້ຈະເປັນເຊື້ອສາຍດຽວກັນນະ. ໝູ່ບ້ານນີ້ກໍປະມານ 10 ຫຼັງຄາເຮືອນເດ້ ລວມທັງໝົດ 10 ຫຼັງຄາເຮືອນ. ចាំຕະມາເນຍເຊົາ ຍັງໃຫ້ຜູ້ປ້ອຍຈະແຕ່ໄປໄດ້ອ້າງ ກະຕ້ອງຍາຍຍານໂດຍໂຮມຈະແຕ່ໄປໄດ້ ຍາຍຍານໂຮມມາເລີຍ ຍັງໃຫ້ໄປໄດ້ໄງ. ໂອ້ ກິນໂລດ ກິນໂລດ ອັນລ້ວນ ອັນລ້ວນ. ຊາວບ້ານເຂົາເຈົ້າເອີ້ນໃຫ້ຂຶ້ນກິນເຂົ້ານະ. ເວລາເຮົາໄປຊົນນະບົດນີ້ ເຮົາບໍ່ຕ້ອງຢ້ານ ບໍ່ຄືເຂດໃນເມືອງ. ອາຫານນີ້ຖ້າເຮົາຂຶ້ນເຮືອນໃຜ ເຂົາເຈົ້າກໍໃຫ້ກິນຟຣີເລີຍນະທຸກຄົນນະ. ອັນນີ້ຈະເປັນເສົາ ຫຼືວ່າໄມ້ທີ່ເຂົາເຈົ້າຢາກສ້າງເຮືອນໃໝ່ເດ້. ນີ້ໄມ້ຕົວເຂົາເຈົ້າຫາ ເຂົາເຈົ້າຢາກສ້າງເຮືອນໃໝ່ແລ້ວທຸກຄົນ. ນີ້ ນີ້ ເຂົາເຈົ້າຂຸດເສັ້ນທາງເຂົ້າບ້ານນະ ເປັນເສັ້ນທາງຂອງໃຜຂອງມັນ ຄືເສັ້ນທາງພາກເບື້ອງນັ້ນກໍປະມານນີ້ ເສັ້ນທາງເບື້ອງນີ້ກໍປະມານນີ້ ເພື່ອຈະເຂົ້າເຮືອນໄດ້ນະ ກໍຄືເຂົາຢາກເອົາລົດເຂົ້າໄປໃນເຮືອນນະ ມັນບໍ່ງ່າຍເດ້. ໂອ້ ໂອ້ ນີ້ຈະເປັນໄມ້ເສັ້ນ ຢູ່ເຂດນີ້ເຂົາເຈົ້າເລື່ອຍນີ້ ເຂົາເຈົ້າໄລ່ເປັນແມັດນະ ເຂົາເຈົ້າຈະບໍ່ໄລ່ເປັນເສັ້ນ ເຂົາເຈົ້າໄລ່ເປັນແມັດ. ຖ້າແມັດໜຶ່ງນີ້ ໜ້າຈະປະມານນະ 15,000 ນີ້ ອັນນີ້ຈະປະມານນະ 6 ແມັດ ໄມ້ເສັ້ນອັນນີ້. ງຽບ ຊາວບ້ານບໍ່ໄດ້ຢູ່ເຮືອນ ງຽບ. ເບິ່ງ ເວລາເຮົາເຂົ້າໄປໃນເຮືອນຂອງຊາວບ້ານ ຖ້າມີໝານີ້ ຢ້ານອີ່ຫຼີເດ້ທຸກຄົນ ມັນຮ້ອງໃສ່. ໂອ້ ຈະມີລົດຄັນເກົ່າໆ. ໂອ້ ຈະເປັນລົດລາວຄືກັນເດ້ ອັນນີ້ໜ້າຈະເປັນລົດລາວ ເຂົາເຈົ້າຊື້ ຈະເປັນລຸ້ນຮອນດ້າ ລຸ້ນຮອນດ້າ 2008 ພຸ້ນແຫຼະທຸກຄົນ. ອັນນີ້ຈະເປັນເລົ້າເຂົ້າໃໝ່ ອັນນີ້ຈະເປັນເລົ້າເຂົ້າໂຕມັນເກົ່ານະ ໜ້າຈະມີເຂົ້າຫຼາຍເດ້. Xin chào. Bạn Xuân. Hả? Bạn Xuân. Bạn Xuân. Mà tạ. Tạ đôi mà lông à đa đa, mà bắt ui. ເພິ່ນເຮັດເຂົ້າ ຫຸງເຂົ້າເນາະ. ມາຕະລົງອະເດ້ ຄືຕະລົງອະເດ້ ປັດອຸຍ. ໂອ້ ຕະລົງອະເດ້ ຄືປັດລົງອຸຍ. ເກໄມ້ຕະເລຍ ຕະເລຍຫັ້ນເກ ກິນໂດຍຕະເກາະຢູ່ ເພິ່ນຕະເກາະມາປັດອຸຍ. ເພິ່ນເຮັດເຂົ້າ ແຕ່ວ່າໝໍ້ຂອງເພິ່ນ ມັນກະ ຄືຂະເລີ ຄືອີ ລຽດເທີມາເດີ ນ້ຳຂອງເກາະ ນ້ຳລະເນື້ອຂອງເກາະ ເນື້ອຂອງເກາະ ຂອງເກາະອວງລວນ ອວງລະ ຕຳລະ 700 ບໍ່ໄດ້ຮັບອາຍເດົາ. ໂອ້ ເພິ່ນເຈັບເລີຍທຸກຄົນ ພາສາຫວຽດນາມເອີ້ນວ່າເດົາ ແຕ່ວ່າເພິ່ນກຳລັງເວົ້າວ່າເພິ່ນບໍ່ມີນ້ຳກິນ. ຂອງເກາະອາຍລາມເນື້ອກຮະ ຂອງເກາະອາຍລາມເນື້ອກ ລາວຂອງລາມເນື້ອກ ເຮົາຂອງລາມເນື້ອກ. ຄືເຮັດເນື້ອກ ແມ່ບຽດຕຶງວຽກຮະ ບຽດອະ ຕຶງວຽກອະ ບຽດញຽວຂອງ ວຽດລະມາຂອງບຽດ ຕຶງກິນ ຕຶງລາວລະມາຂອງບຽດ ຄືອີ ບຽດອີດໆ ໂທດຮະ ເອົາ ເພິ່ນຢູ່ກັບລູກຊາຍບໍ່? Làm chi? Quay video á. Quay video cho anh em xem á. ເພິ່ນກຳລັງຖາມວ່າເຮົາເຮັດຫຍັງ ເຮົາກຳລັງຖາມ ເຮົາກຳລັງເວົ້າໃຫ້ເພິ່ນຮູ້ວ່າ ເຮົາກຳລັງອັບເດດພາບບັນຍາກາດໃຫ້ທຸກຄົນກະໄດ້ເບິ່ງນະ. Đi múc nước cho ra cho bàn kia. Trong làng đó. Đi múc nước. Với ít đợi tí kia. Đi lấy nước ở nơi hả? Có lửa hà nó. Nó cứ i ở bên hôm đi đợi. Ở bên hôm đợi. Cứ ở bên hôm đợi, ai lấy ra phải bỏ. ປ້າ ທຸກຄົນ ເພິ່ນບໍ່ໄດ້ອາບນ້ຳໄດ໋ ເພາະວ່າເພິ່ນເຈັບ ແຕ່ວ່ານ້ຳມັນບໍ່ມີ. ໂອ້ ບາງເຂດນີ້ບໍ່ມີນ້ຳກິນໄດ໋. ໂອ້ໂຫ ເພິ່ນກຳລັງເຮັດເຂົ້າ ຫຸງເຂົ້າ ແຕ່ວ່າໝໍ້ຂອງເພິ່ນນີ້ມັນຮົ່ວ ກໍເລີຍນ້ຳມັນຢົດອອກ ກໍເລີຍໄຟມັນດັບເລີຍທຸກຄົນ. ເອົາ Cảm ơn nhé, cảm ơn nhé. ເພິ່ນກຳລັງເວົ້າວ່າບໍ່ມີນ້ຳກິນ ນ້ຳນີ້ມັນບົກແຫ້ງນະທຸກຄົນ. ໂອ້ ເພາະວ່າປີນີ້ອາກາດມັນປ່ຽນແປງຫຼາຍ ເພາະວ່າມັນມີແດດຫຼາຍກວ່ານະ ເຮັດໃຫ້ນ້ຳຫ້ວຍແຕ່ລະສາຍມັນບົກແຫ້ງນະ. ເວລາເຂົາເຈົ້າໄປເອົານ້ຳກິນນີ້ ເຂົາເຈົ້າໄປເອົາພຸ້ນ ຢູ່ບ້ານເກົ່າເຂົາເຈົ້າພຸ້ນແຫຼະທຸກຄົນ. ອັນນີ້ຈະເປັນບ້ານໃໝ່ທີ່ເຂົາເຈົ້າຍ້າຍນະ. ໂອ້ ອັນນີ້ຈະເປັນຈຸດທີ່ເຂົາເຈົ້າເອົາໄວ້ໝໍ້ ເອົາໄວ້ຖ້ວຍ ຖ້າພາສາເຮົາເອີ້ນວ່າໂຕນ ອັນນີ້ນະ. ໂອ້ ເຂົາເຈົ້າມັກເຮັດອັນນີ້ແບບນີ້ແຫຼະທຸກຄົນນີ້. ສຳລັບຄົນໃນຊົນນະບົດນີ້ ເຂົາຈະເອົາໄວ້ຖ້ວຍຫຍັງຕ່າງໆ ເຂົາເອົາໄວ້ຢູ່ນີ້. ບໍ່ມີໃຜຢູ່ເຮືອນ. ຍັງບໍ່ທັນກັບແຕ່ເຮືອນ. ໂອ້ ປະຕູຂາດໝົດ. ນີ້ ໂອ້ ພຸ້ນ ໂອ້ ຈະມີຈານດາວທຽມ. ໂອ້ ມີບາງຄອບຄົວນີ້ເຂົາເຈົ້າເອົາຈານດາວທຽມມາ ອັນນັ້ນ ຈານດາວທຽມລາວແຊັດທຸກຄົນເອີຍ. ເຂົາເຈົ້າເບິ່ງທີວີໄດ໋. ໂອ້ ບາງຄອບຄົວນີ້ເຂົາເຈົ້າຮູ້ພາສາລາວ ບາງຄອບຄົວນີ້ເຂົາເຈົ້າບໍ່ຮູ້ ເຂົາຮູ້ພາສາຫວຽດນະ. ນີ້ເບິ່ງ ຫຼັງຄານີ້ເຂົາເຈົ້າເຮັດເປັນຊັ້ນເປັນຊັ້ນ ນີ້ສາມຊັ້ນເລີຍ. ຢູ່ເຂດນີ້ກໍເຂົາເຈົ້າມັກເຮັດແບບນີ້ແຫຼະ. ອັນນີ້ເຂົາເຈົ້າຍັງບໍ່ຢູ່ ເຂົາເຈົ້າບໍ່ທັນກັບແຕ່ໄຮ່. ນີ້ ໂອ້ ສະອາດອີ່ຫຼີ. ເວລາແດດຮ້ອນ ເຂົາເຈົ້າມັກນອນຢູ່ຕາລ່າງເຮືອນຫັ້ນ. ນີ້ເສັ້ນທາງທີ່ຊາວບ້ານໄປໄຮ່ໄປສວນພຸ້ນ. ສ່ວນຫຼາຍເຂົາເຈົ້າມາເຮັດສວນເຮັດໄຮ່ກະພາກນີ້ນະ ທີ່ຈະເປັນເສັ້ນທາງທີ່ເຂົາເຈົ້າໄປໄຮ່ພຸ້ນ. ທຸກຄົນ ເຂົາເຈົ້າຍ່າງເອົາໄດ໋. ເອົາ ທຸກຄົນ ສຳລັບຄລິບນີ້ຈະເປັນຄລິບຊົນນະບົດຫວຽດນາມເດີ ຊົນນະບົດຫວຽດນາມທີ່ຕັ້ງໃນພູເຂົາແຫຼະທຸກຄົນ. ແຕ່ວ່າດຽວນີ້ທີ່ພີ່ນ້ອງເບິ່ງ ພີ່ນ້ອງເຫັນນີ້ ກະບໍ່ແມ່ນວ່າເຂົາເຈົ້າ ບໍ່ແມ່ນວ່າເຮືອນຮ້າງວ່າຊັ້ນຊະ ແຕ່ວ່າຈະເປັນເຮືອນທີ່ເຂົາເຈົ້າຢູ່ ແຕ່ພີ່ນ້ອງນີ້ມັນບໍ່ມີນ້ຳກິນນະທຸກຄົນນະ. ກໍເລີຍບາງຄົນເຂົາເຈົ້າກໍກັບແຕ່ໄຮ່ແລ້ວໄປເອົານ້ຳອີກຫັ້ນນະ ເພາະວ່າບໍ່ຄືອັນຄົນໃນເມືອງໃດ ນ້ຳນີ້ສະດວກສະບາຍຈົນຮອດຄົວເຮືອນເລີຍນະ. ອັນນີ້ກໍບໍ່ແມ່ນ ຕ້ອງໄປເອົາຢູ່ຫ້ວຍ ຢູ່ສາຍນະ ຈຶ່ງຈະໄດ້ນ້ຳ. ແຕ່ວ່າບາງສາຍທີ່ໃກ້ໆນີ້ມັນບົກແຫຼະທຸກຄົນ ກໍເລີຍເຂົາເຈົ້າໄປເອົາຢູ່ບ່ອນໃດມີນ້ຳ ເຂົາເຈົ້າໄປເອົາຢູ່ໃນຫັ້ນ. ກໍເລີຍບາງຄົນ ຄົນເຖົ້າຄົນແກ່ນີ້ເຂົາເຈົ້າບໍ່ໄດ້ອາບນ້ຳນະ ເພາະວ່າປະຢັດນ້ຳເດ້. ກໍຄືຄົນໃນເມືອງນີ້ນ້ຳສະດວກສະບາຍ ແຕ່ວ່າຈຸດດີນີ້ນ້ຳເຂົາເຈົ້າຈະບໍ່ເສຍຄ່າໃຊ້ ຖ້າວ່າມີນີ້ໃຊ້ຕະຫຼອດເລີຍ ບໍ່ ອັນນັ້ນ ເປີດ 24 ຊົ່ວໂມງບໍ່ມີຄ່ານະ. ແຕ່ຄົນໃນເມືອງນີ້ເຮົາກໍຕ້ອງຈ່າຍຄ່ານ້ຳຕ່າງຫາກນະ ເພາະວ່າເຮົາຈ່າຍຄ່ານ້ຳປະປາແບບນັ້ນ ແຕ່ຢູ່ນີ້ມັນບໍ່ມີນະ. ກໍເລີຍຈຸດດີ ແຕ່ວ່າຈຸດອ່ອນກໍຄືແບບນີ້ ຖ້າວ່າແດດຫຼາຍນີ້ມັນບົກແຫຼະທຸກຄົນ ກໍເລີຍຊາວບ້ານກໍຕ້ອງໄປຢູ່ບ່ອນໄກ ນັບແຕ່ນີ້ໄປຫາຈຸດທີ່ເຂົາເຈົ້າເອົາໄປນີ້ເປັນ 2 ຫຼັກ ຄວາມໄກນະ. ແຕ່ວ່າຖ້າບໍ່ໄປເອົານີ້ກະບໍ່ໄດ້ໃຊ້ ບໍ່ໄດ້ກິນ ກະເສຍຊີວິດປະມານນັ້ນແຫຼະທຸກຄົນ. ອັນນີ້ແຫຼະເປັນບັນຍາກາດ ເຮົາອັບເດດພາບບັນຍາກາດໝູ່ບ້ານຊົນນະບົດຫວຽດນາມນະ ກໍປະມານນີ້ແຫຼະທຸກຄົນ. ຈະເປັນກຸ່ມຊົນເຜົ່າກະໂດເຮົານະ ແຕ່ບາງຄົນກະກຳລັງມາຍ້າຍໃໝ່ໆນະ. ແຕ່ວ່າບາງຄົນເຂົາເຈົ້າກໍອາໄສຢູ່ແລ້ວ ບາງຄົນກໍເຄີຍເປັນ ກໍເຄີຍຢູ່ເຂດບ້ານເຮົາ ແຕ່ວ່າມາຢູ່ນີ້ກໍມີນະ. ເຜົ່າກະໂດນີ້ຢູ່ລາວເຮົາກັບອັນຢູ່ຫວຽດນາມນີ້ຫຼາຍ ຢູ່ລາວເດ້ ຢູ່ຫວຽດນາມນະກໍນ້ອຍ. ຜູ້ທີ່ມີກໍບາງຄົນເຂົາອົບພະຍົບຈາກບ້ານເຮົາພຸ້ນ ຫຼືວ່າຈາກຂອບເຂດເຮົາພຸ້ນ ແລ້ວມາຢູ່ນີ້ນະ ກໍເລີຍມີເຜົ່າກະໂດນຳ ຢູ່ປະເທດຫວຽດນາມນະ. ອັນນີ້ແຫຼະທຸກຄົນ ກະບາງຄົນກໍຍັງບໍ່ທັນກັບແຕ່ໄຮ່ກໍມີ ກໍເລີຍເຮັດໃຫ້ເຮືອນກະເບິ່ງກະຄືເປົ່າວ່າງ ແຕ່ກໍບໍ່ແມ່ນເປົ່າວ່າງ ເຂົາເຈົ້າອາໄສຢູ່ ແຕ່ວ່າເຂົາເຈົ້າຍັງອັດປະຕູໄວ້ ເພາະວ່າເຂົາເຈົ້າຍັງບໍ່ທັນກັບແຕ່ໄຮ່. ເພາະປະຕູນີ້ກໍບໍ່ແມ່ນວ່າເຂົາເຈົ້າປ້ອງກັນຂະໂມຍ ແຕ່ວ່າເຂົາເຈົ້າປ້ອງກັນສັດລ້ຽງຂຶ້ນມາອາໄສຢູ່ອັນນັ້ນນະ ເພື່ອປ້ອງກັນຄວາມເປາະຄວາມເປື້ອນນະທຸກຄົນນະ. ໂອເຄທຸກຄົນ ກະສຳລັບ EP ນີ້ກະເອົາສ່ຳນີ້ແຫຼະທຸກຄົນ. ກະສິ່ງໃດທີ່ຜິດພາດ ແລະ ບໍ່ສຸພາບ ຫຼືວ່າການອັບເດດກະມັນບໍ່ຄັກປານໃດ ກະເຮົາກະຢາກກາບຂໍໂທດພີ່ນ້ອງຫຼາຍໆເດີ. ແຕ່ວ່າສິ່ງໃດທີ່ເປັນປະໂຫຍດກະໃຫ້ພີ່ນ້ອງກະເກັບເອົາໄວ້ນະ. ກະສຳລັບ EP ນີ້ກະເອົາຂໍຈົບສ່ຳນີ້ກ່ອນ ໄປເຈີ EP ຕໍ່ໄປນະທຸກຄົນນະ. ໂອເຄ ຢ່າລືມກົດໄລ ກົດແຊ ແລະ ກົດຕິດຕາມແດ່ເດີ. ບາຍບາຍທຸກຄົນເດີ.